ສະບາຍດີ ສະບາຍດີ. ພໍ່ບ້ານຂ້ອຍເພິ່ນຄລີນອັນນີ້ໃຫ້ເລຍ ເພິ່ນບໍ່ໄດ້ໄປຕີກອບ ອອກຢູທູບເດີນີ້ເດີ. ມັນກໍຊິປະມານນີ້ເນາະ ເພາະວ່າແລັກໂຕສອິນຊຳກໍຄື ເອົາໄວ້ກິນມັນເຫ່ຍແລ້ວນີ້. ເຢ ເຮົາຕ້ອງໄດ້ຄລີນ. ອາທິດນີ້ເພິ່ນຄລີນເຮືອນຊ່ອຍ ເຮືອນຄົວກໍຊິຢາກຮົກໆໜ້ອຍໜຶ່ງ ເພາະວ່າຖົ່ວຢູ່ຂ້າງຫຼັງຊິເກັບໃສ່ເຄື່ອງ. ອັນນີ້ຖ່າຍພໍ່ບ້ານເພິ່ນອັນນັ້ນໃຫ້ເບິ່ງ. ຕິໂທ ມັນກໍຊິມາໂຊນນີ້ ຊ້ຳກໍບໍ່ຣີທາຍເນາະ. ໂອ້ຍ ໂຊນທາງຫຼັງບ້ານມື້ນີ້. ໂອ້ຍ ດອກໄມ້ນ້ອງກໍຮົກເດີ ຊິໄດ້ຄລີນເຮືອນລະ. ຍາມນີ້ກໍບໍ່ຢາກໃຫ້ເພິ່ນໄປຕີກອບເດ້ ພໍ່ບ້ານນະ. ທາງຫຼັງບ້ານກໍຮົກ ເພາະປະມານນີ້ ມີດອກໄມ້ຢູ່ທາງຫຼັງບ້ານ ສວນນ້ອງນະ ທີ່ນ້ອງຖ່າຍໃຫ້ເບິ່ງມື້ນັ້ນ. ວ້າວ ສະບາຍດີວັນອາທິດ ວັນທີເທົ່າໃດກໍມື້ນີ້ນະເພາະ ທີ 10 ເທົ່າໃດ? 11 ບໍ? 11 ບໍ? ວ່າແມ່ນລະ. ອາກາດອັນ ຊິເຂົ້າລະດູຟໍລະ ຊິເຂົ້າລະດູວິນເຕີລະໄດ໋ບັດນີ້ ຟໍລະກະວິນເຕີ. ຕົ້ນໄມ້ກະເປັນສີຈັ່ງຊີ້ລະ. ອັນນີ້ຫຼັງບ້ານ ມຸມຫຼັງບ້ານທາງເທິງ ແຕ່ວ່າບໍ່ໄດ້ໄປຖ່າຍຢູ່ທາງເທິງເດ້. ທາງຫຼັງບ້ານກໍຍັງຊິເປື້ອນຢູ່ເດີ ເພາະວ່າຊິໄດ້ມ້ຽນ. ມື້ນີ້ຝົນຕົກ ມື້ນີ້ບໍ່ໃຫ້ພໍ່ບ້ານໄປ ຈັກໜ້ອຍເປັນໄຂ້ ເພິ່ນຍັງເປັນຫືດ. ຫຼັງບ້ານສະບາຍດີ. ມີນ້ຳໄຫຼຢູ່ບໍ່ເນາະນີ້? ພໍ່ບ້ານເພິ່ນກຳລັງຄລີນອັບ ຄລີນອິບເຮືອນ. ເບິ່ງພຸ້ນ ຕົ້ນໄມ້ແດງໆຢູ່ມຸມຫຼັງບ້ານແມ. ປົກກະຕິມັນຊິມີນ້ຳໄຫຼ ຈັກໜ້ອຍຊິມີນ້ຳໄຫຼລົງມານີ້. ນີ້ເປັນຮ່ອງນ້ຳຢູ່ຫຼັງບ້ານເດ້ນີ້ ຮ່ອງນ້ຳອັນນັ້ນລະ ມາຈາກພູ. ງາມ. ນ້ອງກໍຖ່າຍຊ້ຳແລ້ວຊ້ຳເລົ່າ. ມື້ນີ້ຈັກໜ້ອຍອາບນ້ຳມ້ຽນເຮືອນແລ້ວ ແລ້ວກໍຊິອອກໄປທາງນອກໃຫ້ເບິ່ງ. ຊິອອກໄປນອກ ຊວນພໍ່ບ້ານອອກໄປນອກ ໄປເອົາຄລິບຢູ່ຕະຫຼີຕະຫຼາດມາໃຫ້ເບິ່ງ. ມື້ນີ້ນ້ອງກໍຊິຖ່າຍປະມານນີ້. ອາກາດກໍຝົນຕົກ ຈັກໂມງນີ້ຝົນຊິຕົກອີກບໍ່ນີ້? ບ້ານນອກ ແລ້ວກໍຕາຍແລ້ວ ແຕ່ວ່າຕົ້ນອັນຜັກບົ່ວຈື່ໄວ້ເດີ ນ້ອງຊິພະຍາຍາມອັນນັ້ນໃຫ້ເບິ່ງ ຖ່າຍໃຫ້ເບິ່ງ ຕົ້ນຜັກບົ່ວນີ້ ຕົ້ນຜັກບົ່ວນີ້ບໍ່ຄ່ອຍອັນນັ້ນໃດ໋ ບໍ່ຕາຍໃດ໋. ບ້ານນ້ອງມັນຊິເປັນດິນສະໄລລົງໄປ ກໍພໍດີຖືກສວຍໂອກາດ ເພາະບ້ານບໍ່ມີເວລາເດ້. ອັນນີ້ກໍຍັງບໍ່ແລ້ວເດີນີ້ເດີ ຕາຍລະ ພໍ່ບ້ານສາຍມານີ້ ຊິຮ້າຍລະ ນ້ອງຊິໄດ້ມ້ຽນອອກເບິດ. ອັນນີ້ຫາກໍປູແລ້ວ ແຕ່ວ່າອັນນີ້ຍັງບໍ່ໄດ້ທາສີ ໂຕນີ້ນະ. ມຸມຫຼັງບ້ານເນາະ ຍັງຮົກຢູ່ເດີ ຂໍໂທດຂໍອະໄພເດີ ຢ່າວ່າກັນ. ນັ້ນ ພໍ່ບ້ານຈັດການຄລີນໃຫ້ ມັນກະຊິພໍປານນີ້ ກະຊິຮົກພໍປານນີ້ລະນີ້ ເຫັນໄໝ? ບໍ່ໄດ້ນຸ່ງເຄື່ອງ. ພໍ່ບ້ານຊ່ວຍ ບ້ານຊ່ວຍ. ນ້ອງກະຊິຫົດດອກໝອກດອກໄມ້ເດ້ ຍັງບໍ່ໄດ້ຫົດຮອດດອກໄມ້. ໂອ້ຍ ບ້ານຊ່ວຍ. ນີ້ກໍຊິມາສ່ອງເບິ່ງສະນີ້ ໂອ້ ເຕັມໝົດເລີຍ. ຕາຍລູກເອີຍ ເປັນວ່າໃດຫັ້ນນະ ແໝ ໜາວແລ້ວເດ້. ມື້ນີ້ຊິໄດ້ຈັດການ ເກືອຢູ່ບໍ່? ບໍ່ເກືອຕິ ຍັງໜາວ ມັນໜາວແລ້ວເດ້ ເລີ່ມໜາວລະ. ຊຶງລະບັດນີ້ນະ ເພິ່ນບໍ່ຄ່ອຍກິນລະຍາມນີ້ນະ ໜາວແຮງ. ຫຼຽວໄປທາງໃດກໍຍັງຮົກຢູ່ ບ້ານນ້ອງນະ. ໂອ້ຍ ຍັງເປັນເຄື່ອງກອງພຸ້ນ ນ້ອງຊິໄດ້ຈັດການເພິ່ນກ່ອນ. ໂອ້ຍ ໂມງນີ້ກໍຊິໄດ້ມາຕັ້ງໃໝ່ລະ. ຮົກຄັກຮົກແນ່. ເອົາ ເຮັດໄປພໍ່ບ້ານເອີຍ ນ້ອງກໍຊິໄດ້ມ້ຽນທາງອັນນີ້ກ່ອນ. ຍັງຊິມ້ຽນເບິດ ເກັບອອກມາມ້ຽນເບິດ. ຊິໄດ້ເກັບຂອງເຂົາ ຊິໄດ້ເກັບເຂົ້າເຄື່ອງງານ ເພາະວ່າຊິໄດ້ຄລີນໃຫ້ຢ່າງໜັກ. ໃຫ້ເພິ່ນຄລີນອັນນີ້ໃຫ້ ເພາະວ່າໃບໄມ້ມັນຫຼົ່ນໃສ່ ແລ້ວກໍຊິຖູເຮືອນມື້ນີ້ນະ. ເຫັນໄໝ ຄົນອື່ນປູກຫັ້ນເປັນເສດເປັນດອກເບິດ ນ້ອງປູກຫັ້ນບໍ່ເປັນດອກ ບໍ່ຄ່ອຍເປັນດອກ ມີແຕ່ເປັນໃບ. ຂໍໂທດເດີ ກ້ອງປິ່ນ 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 ໂອເຄ ກ້ອງປິ່ນ ກ້ອງນ້ອງປິ່ນ ນັ້ນ. ພຸ້ນ ຝົນມີຊິເຊົາບໍ່ເນາະ? ຕົກອີກບໍ່ອ້າຍ ຝົນນະ? ແມ່ນບໍ່? ໂອ້ ວ່າຊິຊວນອອກໄປນອກ ຊິໄປເອົາຄລິບເດ້ ຖ່າຍຄລິບໃຫ້ FC ນັ້ນ ໂອເຄ ຄລິບສັ້ນໆເນາະ ໂຕນີ້ເນາະ ບໍ່ຍາວຊ້ຳ ນ້ອງກໍພະຍາຍາມຊິຖ່າຍຍາວໆ. ກ້ອງນ້ອງປິ່ນເດີ ມື້ກີ້ຂໍໂທດເດີ ປິ່ນແລງແຂງຊະ. ຕົກຮອດ 11 ໂມງ 11 ໂມງກາງຄືນພຸ້ນນະ. ໂອ້ຍ ແຕ່ວ່າກໍຊ່ຳນີ້ແຫຼະ ນີ້ ເບິ່ງແມ່ນນະ ໃບໄມ້ເປັນສີແດງໆ ຄັນແດດນີ້ຄັກລະນີ້. ຫົກເບິດ ຊິໄດ້ມ້ຽນກ່ອນ. ມື້ນີ້ພໍ່ບ້ານຢູ່ເຮືອນ ເພິ່ນບໍ່ໄດ້ໄປຕີກອບ ສວຍໂອກາດໃຫ້ເພິ່ນຄລີນອັບເຮືອນຊ່ອຍແມ່ ຫົກເບິດ ຊິມ້ຽນກ່ອນເດີ. ໂອເຄ ທ້າຍນີ້ຂໍໂທດຂໍອະໄພເດີ ມື້ກີ້ກ້ອງປິ່ນເດີ ເປັນຈັ່ງໃດກໍຢ່າເດີ. ຂອບໃຈ FC ເນາະ ໝູ່ເພື່ອນເຟສບຸກ ຫຼື ແຟນຢູທູບເບີ ຢູທູບເນາະ ມາໃຫ້ກຳລັງໃຈ ກົດໄລ ກົດຊັບສະໄຄຣບໃຫ້ນ້ອງແດ່ເດີ ເປັນກຳລັງໃຈໃຫ້ນ້ອງແດ່. ຂອບໃຈຫຼາຍໆເດີ ບາຍ ເຈີກັນຄລິບໜ້າເນາະ.